ແລ້ວພໍດີທາງຂ້ອຍກໍເລີຍວ່າຊິມາຖາມທາງເຈົ້າເບິ່ງວ່າ ອັນ ຊິຂໍຊື້ນຳນ້ອງເພິ່ນຊິໄດ້ຢູ່ບໍ່ນະ? ກໍຊິຖາມເຈົ້ານຳຫັ້ນແຫຼະ. ກໍໄດ້ຢູ່ ເຖິງບໍ່ຊື້ກໍໄດ້ ເພາະວ່າຕອນທີ່ລຸງໜວດໄດ້ເຮັດທາງເຮືອນແມ່ຕູ້ເນາະ ໜວດກໍໄດ້ເຄີຍເວົ້າໄປແລ້ວວ່າໄມ້ສ່ວນທີ່ເຫຼືອ ສ່ວນທີ່ເຫຼືອນີ້ ທັງຖືວ່າເປັນສ່ວນຂອງລຸງໜວດຊື້ນະ. ໂດຍ ໂດຍ. ແລະ ເຫຼືອຈາກເຮືອນແມ່ຕູ້ ຫຼືວ່າເຮືອນນ້ອງພັນນີ້ກໍແລ້ວແຕ່ ແລະ ສົມມຸດວ່າລຸງໜວດມາເຮັດສ່ວນໃດສ່ວນໜຶ່ງນັ້ນບໍ່ພໍແລ້ວ ລຸງໜວດສາມາດຊິໂຍກຍ້າຍຈະມາໃສ່ໄດ້. ໄດ້ຢູ່ເນາະ. ແມ່ນ ເພາະວ່າລຸງໜວດເຄີຍເວົ້າໄປແລ້ວ. ເອົາໄມ້ ມາຂໍໄມ້ນຳນີ້ແຫຼະ ນີ້ ໂດຍ ເສັ້ນນີ້ ໄດ້ເຮັດຫຍັງຢູ່ບໍ່? ບໍ່ ບໍ່ໄດ້ເຮັດຫຍັງ. ໂດຍ ກໍບໍ່ໄດ້ເຮັດຫຍັງແຫຼະ ທາງອ້າຍຊິຂໍຊື້ນຳ. ມາ ບາດນີ້ພີ່ນ້ອງ ເປີດຄລິບເປີດພາບອີກບາດນີ້ເນາະ ຖືວ່າໄດ້ບາກບ່າເສົາແລ້ວເສັດສິ້ນເປັນທີ່ຮຽບຮ້ອຍເນາະ ກໍຖືວ່າ ຫ້ວຍ ມັນແມ່ນຫຍັງນີ້ອ້າຍ? ຕາເວັນຕົກວ່າຊັ້ນ. ຕາເວັນຕົກ ຕາເວັນຂຶ້ນກໍມາບາດນີ້. ອັນນີ້ເດ້ຊະ ເວັນອອກ ເສົາໜ້າ. ແມ່ນ ເສົາໜ້າຕາເວັນອອກ. ເສົາໜ້າຕາເວັນອອກ ຕົວນັ້ນເສົາຫຼັງຕາເວັນຕົກບໍ່? ເສົາໜ້າຕາເວັນຕົກ. ເສົາໜ້າຕາເວັນຕົກກັບເສົາໜ້າຕາເວັນອອກ. ໂອ້ ຄັກແນ່ເດ້ຊັ້ນ ຕົວນີ້ເດ້ຊັ້ນ. ເຫັນຢູ່ບໍ່? ຕາເວັນຕົກ ຫຼັງຕາເວັນຕົກ. ຢ້ານຫຼົງບໍ່ນີ້? ໝາຍເສົາໄວ້ບໍ່? ເສົາຫຼັງ ເວສເທີນ ທາງຕາເວັນຕົກ. ໂອ້ຍເນາະ ຈັ່ງແມ່ນຊ່າງເຂົ້າໃຈເຮັດບາດນີ້. ເນາະ ກໍຖືວ່າໄດ້ໝາຍໄວ້ເປັນທີ່ຮຽບຮ້ອຍພີ່ນ້ອງເອີຍ. ຈັດແຈງໄວ້ແລ້ວ ບາກບ່າບາກຫຍັງແລ້ວຮຽບຮ້ອຍບາດນີ້ເນາະ. ຖືວ່າໄດ້ທາລຳອີກຮອບສອງບໍ່ອ້າຍ ອັນຕົວສີນະ? ຍັງບໍ່ທັນທາເລີຍ. ຍັງຢູ່ບໍ່? ຍັງຢູ່. ເອົາແລ້ວ ຂະໜາດວ່າບໍ່ໄດ້ທາເລີຍນີ້ເນາະ ຮອບດຽວຍັງກິນຂາດເລີຍ. ປາດໂທ້ ຢ້ຳອີກຮອບສອງນີ້ຄັກປານຫຍັງນີ້ເນາະ. ພໍດີເລີຍພີ່ນ້ອງເອີຍ ສີອັນທີ່ເຫຼືອຈາກເຮືອນແມ່ຕູ້ນະ ໜ້ອຍໜຶ່ງ ພໍດີໄດ້ເອົາມາທາໂຕແປ້ນລົມເນາະ ຮ້ານຄ້ານ້ອງເພິ່ນນີ້ແຫຼະ ເພິ່ນກໍລົງມືເອງເລີຍເດ້ ທາໄປທາມາ ເພາະວ່າອັນສົ້ນຂອງນ້ອງເພິ່ນໄປເກາະໂຕນີ້ເກືອບລົ້ມຄຸບຖັງສີ ຊັ້ນລະແມ່ນບໍ່ພໍຊ້ຳແຫຼະພີ່ນ້ອງ. ເອົາ ພົບເຈີກັນຊ່ວງແລງໆເດີພີ່ນ້ອງເດີເນາະ. ພໍດີທາງບ່າວຕູນກະຊິໄດ້ຕຽມຍົກເສົາ ຫຼືວ່າເຄື່ອນຍ້າຍໄປພຸ້ນແຫຼະພີ່ນ້ອງເອີຍ ໝ່ອງທີ່ວ່າຈະຕັ້ງຮ້ານພຸ້ນແຫຼະ ຢູ່ໝ່ອງອ້າຍເພິ່ນກະກຽມສະຖານທີ່ໄວ້ ຢູ່ໝ່ອງນັ້ນແຫຼະພີ່ນ້ອງ. ເບິ່ງແດ່ຫຳ ມັນຫຼູດທັບຕີນເດີ. ສົ່ງນ້ອງຕີນໜຶ່ງ ໃສ່ໄດ້ເລີຍ ໃສ່ຄູ່ມື້ເລີຍພີ່ນ້ອງເອີຍ. ໂອ້ຍ ດຽວບ່າວຕູນຊິຫາເບິ່ງກ່ອນພີ່ນ້ອງ ສົ່ງໃຫຍ່ໆແດ່ໜ້ອຍໜຶ່ງ ມາຝາກທາງນ້ອງໄທເພິ່ນເນາະ ແຕ່ດູໂຕນພີ່ນ້ອງເອີຍ ຊິວ່າຈັ່ງໃດ. ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ ສຳບາຍດີກັນເບິດສູ່ຄູ່ສູ່ຄົນ ພົບເຈີກັນເນາະ. ສຽງກະຊິແຫບໆຂຶ້ນຫູຫຼັງແດ່ໜ້ອຍໜຶ່ງພີ່ນ້ອງ ທາງບ່າວຕູນກະເນື່ອງຈາກວ່າເຈັບຄໍ ມັນໜາວ ແລ້ວກະເປັນຫວັດນີ້ແຫຼະ ວ່າຊັ້ນຊະເນາະ ກະເລີຍເວົ້າກະບໍ່ຄ່ອຍຊັດເຈນປານໃດ. ກາບຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີເນາະ. ດຽວເບິ່ງນຳກັນ ເຄື່ອນຍ້າຍບໍ່ອ້າຍ? ພຸ້ນ ຕຽມຊິໄປພຸ້ນແຫຼະພີ່ນ້ອງເອີຍເນາະ. ແຕ່ກິນຢາກໍໄປລະ ເບິດສາມສີ່ເມັດລະ ທາງບ່າວຕູນກິນຕັ້ງແຕ່ເຊົ້າພຸ້ນ ຕອນທ່ຽງ ເຊົ້າສອງ ທ່ຽງສອງ ບ່າວຕູນອັດເຂົ້າໄປ ນີ້ກໍຍັງເກືອບຊິບໍ່ລອດພີ່ນ້ອງ ເພາະວ່າອາກາດມັນປ່ຽນ ຄືຊີ້ແຫຼະນະ ມືດພົ່ນເດ້ພີ່ນ້ອງ. ເບິ່ງບ່າວຕູນຊິເບິ່ງ ໂອ້ ຄຶ້ມໄປຄຶ້ມມາຢູ່ ຈັກຊິວ່າຈັ່ງໃດຊັ້ນນີ້ ຢ້ານແຕ່ຝົນໄດ້ຕົກພີ່ນ້ອງ. ເນາະ. ມື້ນັ້ນນະ ບ່າວຕູນນັ່ງຢູ່ ຝົນລະອອງຝົນລົງມາ ອ້າວ ຫູຍ ວ່າໂພດໂພ. ແຕ່ມື້ນັ້ນມາແລ້ວ ຮູ້ສຶກວ່າບໍ່ສຳບາຍເລີຍ ຊິວ່າແນວໃດ. ໄປ ດຽວຄ່ອຍເຄື່ອນຍ້າຍພີ່ນ້ອງເອີຍ ເສົາຍົກຍໍຊ່ອຍກັນກ່ອນເນາະ. ສະບາຍດີບ່າວຕູນ. ໂດຍ ສຳບາຍດີອ້າຍ ສຳບາຍດີ. ຍາມຄ່ຳໆເນາະ ຍາມແລງໆ ມັນມືດຝົນນະ. ແມ່ນ ມັນຄຶ້ມ ກໍຈັ່ງວ່ານະ ກໍໂພດໂພ. ຄືວ່າຄ່ຳແລ້ວນະ. ໂອ້ຍ ຈັກໂມງ? ເຂົາກໍ 3 ໂມງຍັງ ດຽວນີ້ບໍ່? ໂດຍ ກໍຊິຢູ່ລາວໆນັ້ນແຫຼະ 3 ໂມງ 3 ໂມງເຄິ່ງນີ້ແຫຼະ. ມັນຄື 4 5 ໂມງ. ອ່ານວ່າຢູ່. ຮະ? ກຽມຖິ້ມນີ້ນະ ເຕັ້ນກໍເຕັ້ນຂ້າງນອກກໍໄດ້ 3 ແມັດ. ເອົາໄວ້ຂ້າງໜ້າຫຼືຂ້າງຫຼັງນີ້? ໄວ້ທາງໃດກໍໄດ້ ຂ້າງຫຼັງກໍໄດ້ ໜ້າກໍໄດ້. ຫຼັງກໍໄດ້ ໜ້າກໍໄດ້. ເອົາ ມີແຕ່ວ່າໃຫ້ກະກຽມໄວ້ ແລ້ວຈັ່ງຄ່ອຍຍົກຍໍພີ່ນ້ອງເນາະ. ປັບ 3 ແມັດບໍ່? ແມ່ນ. ມຶງແດ່ຄວາມເພິ່ນລຸນະ ຈັບເຈືອໄດ້ຫຳ ລູດທັບຕີນນະ ພໍແຮງນັ້ນນະ ແຂ້ວມັນນະ. ເອົາຈະພາໄປເບິດ. ໄປແລ້ວແຫຼະຜູ້ ເອີຍ ເກັບເຄື່ອງມືໃຫ້ແຫຼະ ລຸມັນອີ່ຫຼີ. ສະຫຼາດເດ້. ບໍ່? ເປັນເດັກທີ່ແບບສະຫຼາດ. ຢາກຮູ້ຢາກເຫັນນະເນາະ ວ່າແລ້ວກໍເນາະ. ຊື້ນີ້ໄກຢູ່ ໄປໄກຢູ່. ຄົນຫົວໃຫຍ່ໆ ເນາະ. ຄົນຫົວໃຫຍ່ໆນີ້ໄປໄກຢູ່. ໂອ້ຍ ຕອນເພິ່ນໄປເຮັດເຮືອນແມ່ຕູ້ນີ້ກໍ ໂອ້ ພໍໄດ້ເພິ່ນແຫຼະແລ່ນບາງເທື່ອ. ຂະຫຍັນຢູ່ ເພິ່ນຮູ້ຈັກວຽກ. ຮູ້ຈັກວຽກຕິອ້າຍ. ຊ້ຳກັນແລ້ວກັບມັນນ້ອງແຖວນັ້ນກະ ນ້ອງແຖວນີ້ກໍ ໂອ້ ຍອມຮັບເລີຍພີ່ນ້ອງເອີຍ ອາຍຸຊ່ຳນີ້ນະ ເດັກນ້ອຍບາງຄົນນີ້ແທບເຮັດຫຍັງບໍ່ເປັນຊ້ຳ ແຕ່ນີ້ເພິ່ນໄປຫາສອນຫາຫຍັງແບບ ສ່ວນຫຼາຍຕິດໂທລະສັບວ່າຊັ້ນຊະ ແຕ່ນີ້ຫາຢູ່ຫາກິນນູ້ນນີ້ນັ້ນ ໂອ້ ຍອມຮັບເລີຍພີ່ນ້ອງເອີຍ ຂະຫຍັນເພິ່ນກໍໄດ້. ນີ້ກໍບາງນີ້ ນີ້ບໍ່ຕັ້ງເປັນຕົ້ນກັນເນາະ ຕັ້ງເປັນຄູ່ເນາະ. ຕັ້ງເປັນຄູ່ແລ້ວ ແຕ່ວ່າແທກໄວ້ນະ. ວັດໄວ້ບໍ່? ໜ້າດຽວ ຄືກາວສູງ ຄວາມໃຫຍ່ສ່ຳກັນ. ບໍ່ແຕກຕິເນາະ ສອງເສັ້ນສອງອັນ. ບໍ່ແຕກ. ໄດ້ບໍ່? ມັນດູໜາ ກັນກະສ່ຳກັນເນາະ ບາດເທື່ອ. ນີ້ກໍເຍອະແລ້ວ ບາງກວ່າໝູ່ 5 ເຊັນ. ເອົາຕົວນີ້ເນາະ ຕາກລົງ. ໂດຍ ໄປໃສນັ້ນ? ເບິ່ງຊົງ ໂອ້ຍເນາະ ເອົາໄວ້ໄດ້ໃສ່ໜ້າໜາວເນາະ. ນ້ອງພັນເພິ່ນໄປເບິ່ງກາງເກງວ່າຊັ້ນພີ່ນ້ອງ. ນີ້ຄື ນີ້ກໍພຽງ ໃຊ້ພຽງ ຕັດໃໝ່ ພຽງບໍ່? ໄດ້ບໍ່? ຕັດໃໝ່ ພຽງຕົວນັ້ນ. ເອົາບໍ່? ຕອນ ຮະ? ໝາກສາລີ. ສຸກແລ້ວບໍ່ລະ? ສະບາຍດີ. ໃຊ້ອັນແບ່ງກັນໄດ້ກິນຈັກຄົນແດ່ແລ້ວ? ກິນແລ້ວ ຈຸລຸງ ຈຸລຸງເພິ່ນກິນແລ້ວບໍ່? ນາເພິ່ນໃກ້ສຸດແລ້ວຍັງນາງ. ຊິມໃຫ້ລຸງ. ສະບາຍດີ ໂດຍ ສະບາຍດີ. ຮະ? ສອງໄຮ່ແລ້ວ. ເປັນຈັ່ງໃດ ພໍກິນຢູ່ບໍ່? ເບິ່ງດູຫະ. ເອົ້າ ຕ່າງເວົ້າແທ້ ເວົ້າຫຍັງແບບນີ້ອັນນີ້? ບໍ່ ຢ້ານວ່າມັນແກ່ຫັ້ນນາ. ອໍ ນີ້ເອົາຕົວໃດ ອັນນີ້ແບບນີ້ ເຈົ້າເອົາບໍ່ແບບນີ້? ອ້າວ ໂອ້ຍ ຄັກເດ້ນີ້ ຄັກລຸງເອີຍ. ບໍ່ແມ່ນວ່າບໍ່ໃຫ້ກິນໄດ້ກິນ ມັນເປັນ ມັກແບບນີ້ຂ້ອຍນະ. ແບບເຕັມໆ ຊຸດລຳເລີຍນະ. ອັນນັ້ນກໍຊຸດລຳຄືກັນນະ ນັ້ນກໍໄດ້. ແຕ່ເມັດມັນນ້ອຍ. ອໍ ເມັດມັນນ້ອຍ. ໂດຍ ສ່ຳນີ້ແຫຼະຜູ້ຊິແຊບນັ້ນນະ. ໝາກ 6000 ພີ່ນ້ອງ ໝາກ 6000 ກີບ. ງ່ວຍໆ ຢູ່ພີ່ນ້ອງເອີຍ. ໂອ້ ໃຜຊື້ໝາກໂພນນີ້? ຂ້ອຍນີ້ແຫຼະ. ໃຜມາຂາຍ? ໂອ້ຍ ເພິ່ນຂາຍຢູ່ຫັ້ນນະ. ຮະ? ເພິ່ນເອົາຂາຍຢູ່ນຳຫັ້ນນະ ລຸງ. ຂອບໃຈຫຼາຍໆເດີ. ໂດຍ ໃຫ້ລຸງມີເງິນຫຼາຍໆ ໂລດເດີລຸງເດີ. ຫຍັງເດ້ ເຕັມຖົງ ເຕັມກະເປົາແຮ່ງດີ. ມາໂລດວ່າໄດ້ອັນ ໃຫ້ໄດ້ເງິນຫຼາຍໆວ່າຊັ້ນ. ແມ່ນ. ຄືຫຍັງເຮີ້ຍ? ຊື້ເສື້ອ. ຊື້ເສື້ອໃຫ້. ມັນບໍ່ໄດ້ກໍຍ້ອນຊື້ເສື້ອໃຫ້ໂຕຫັ້ນແຫຼະ. ມັນຊິເບິດໂຕນັ້ນແຫຼະຫຼາຍເອີຍ. ອ້າວ ກໍມາໃໝ່ຕົວະ. ຮະ? ມາໃໝ່ ມາໃໝ່. ພຸ້ນແຫຼະ ເມືອຂາຍງົວເຖິກເຈົ້າຢູ່ເຮືອນພຸ້ນແຫຼະ. ຫາຊິອອກລູກເດ້. ບໍ່ແລ້ວນະລຸງເນາະ. ຫາຊິອອກ ທັນສະບືທັນຫຼົ່ນຢູ່. ໂອ້ຍ ມັນກໍພໍໆກັບແບ້ກຶໂຕນັ້ນແລ້ວຊັ້ນເນາະ. ທັນຫຼົ່ນ. ຖືກເລກຈຳຕື້ໜຶ່ງພຸ້ນ. ສາທຸແໝ. ໂອ້ຍ ຕື້ໜຶ່ງວ່າຊັ້ນ. ໃຫ້ລຸງຊື້. ໂດຍ ໂດຍ ສະບາຍດີລະ. ໂດຍ ສະບາຍດີເດີພີ່ນ້ອງເດີ. ຜູ້ໃດຊິຊິມເບິ່ງໝາກສາລີນີ້ ໝາກ 6000 ເພິ່ນວ່າ. ໝາກ 6000. ຊິໄດ້ຈັກໝາກບໍ່ກຶ ມື້ເຊົ້ານີ້? ສີ່ໝາກ. ສີ່ໝາກ. ລາວກໍບໍ່ຈັກຮອດຄວາມໄລ່ລາວກະ ບໍ່ຮູ້ວ່າຊິໄລ່ແບບໃດລາວອະ. ໝາກສາລີ ຫັກເຄິ່ງກໍໄດ້ເດີ ເດີ. ໝູ່ກິນເບິດແລ້ວບໍ່? ກິນໝົດແລ້ວ. ຫັກເຄິ່ງກໍໄດ້ ເຮົານະບໍ່ຍາກ ເຮົານະ. ບໍ່ເອົາຫຼາຍດອກເຮົານະ. ໃຫ້ຍື່ນເຮົາກະຄິດວ່າ ເຮົາມືຄາກ້ອງຄາຫຍັງກະ ມາ ມາ ບອກເຮົາແດ່ນະ. ແຕ່ໜຶ່ງນັ້ນເດ້ລຸງເອີຍນະ. ແກະໄດ້ກໍໃສ່ປາກເຈົ້າຂອງກ່ອນໄດ້ນະ. ບໍ່ວ່າດອກ. ໄປທາງໃດທາງນັ້ນວ່າ. ຫາກແຕ່ວ່າຍັງອ່ອນ ຍັງອ່ອນຢູ່ເນາະ. ຍັງອ່ອນຢູ່ນະ. ກິນນ້ຳ. ກິນໝາກໂພດກັນເດີພີ່ນ້ອງເດີ. ທີ່ອ່ອນ ກຳລັງຫວານເນາະ. ເມນູວ່າຫຍັງ? ໄປ ຂໍເຫື່ອຂໍແຮງ. ຈັບກ້ອງໃຫ້ ໄປ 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 ຊ່ອຍກັນ ເທົ່ານັ້ນແຫຼະພີ່ນ້ອງເອີຍ. ໄປ ປາກ່ອນ ໝາກສາລີກັບພັກເບຣກກ່ອນ ຈາກຄຳວ່ານັ້ນນະ. ຮະ? ບໍ່ກິນແລ້ວ. ຖາມແມ່ນແຫຼະ. ໄປຖາມແມ່ນກໍໄດ້ເດ້. ເວົ້າດີບໍ່? ແບກໂລດນະສະລຸງ. ຜູ້ດຽວກໍໄດ້. ເອີ ເອົາຫັກເລີຍລຸງເອີຍ. ເອົາ ເຮັດໄດ້ບັດນີ້ ຕັ້ງຂຶ້ນເລີຍ. ເອົາຕັ້ງຂຶ້ນແລ້ວກໍໃສ່ຄືໃສ່ຂາມັນແລ້ວ. ໂອ້ຍ ເອົາແນວນັ້ນເດີເວີຍ. ເອົາແນວນັ້ນເລີຍ. ໃສ່ຄືໃສ່ຂາມັນເດ້. ຕາຍ ພໍແລ້ວນີ້ເນາະ. ຍັງບໍ່ໄດ້ຕຽມພ້ອມ ບໍ່ໄປຕັ້ງພຸ້ນ. ຍັງບໍ່ຊະ? ໃຈເຢັນ ໃຈເຢັນ. ໂອ້ ແຮງແລ້ວນີ້ ຂ້າມມາບ້ານ. ໂອ້ຍ ເພິ່ນເມືອເພີ່ມພະລັງ ກໍຍັງເວົ້າຢູ່. ໄປກ່ອນບໍ່ເຮົາມາ. ໂອ້ ໄດ້ຢູ່ເດ້. ດິກເດີ ດິກເດີ. ໄດ້ຢູ່ເດ້. ເອີ ດິກເດີ. ຮຶບ ຮຶບ ເສົາຫຼັງ. ຫຼັງໃສ? ໄທ ໄປເຜົາໝາກສາລີນະຫຳ. ຈົນໃຫ້ໝູເຈົ້າກິນ ຫ້ວຍ ບໍ່ໄດ້ກິນໃດ. ເອີ ເອີ ໃສ ຄູ່ມັນບໍ່? ຈັກຊິແມ່ນເສົາໃດລາວໝາຍໄວ້ນະ. ນີ້ ຄູ່ຄິງເລີຍເນາະ. ເອີ ຕ້ອງສອງຄົນເດີເນາະ ແຮງເຕີບ. ອັນໄດ້ຜູກຕິດກັບລົດຄັກແທ້. ເ ປາດໂທ້ ບັກເຖິກຊ້ຳມາຂາຍບໍ່? ຮະ? ໂຕໃດນະ? ແມ່ນບໍ່ ລົດພໍ່ຄ້າເພິ່ນບໍ່ນະ? ໂອ້ ງົວເຖິກພີ່ນ້ອງ ພຸ້ນນະ. ໄດ້ຈັກປີແລ້ວນີ້? 5 ປີ 5 ປີໄດ້ສ່ຳນີ້ໄດ໋ພີ່ນ້ອງ. ງົວໝາກກະໂລນບ້ານເຮົາ ງົວລາດບ້ານເຮົານັ້ນນະ. ໂອ້ຍ ຍ່ຽວແຕກຍ່ຽວແຕນ. ໂອ້ຍ ຕາຍ ເປັນຕາຢ້ານແທ້ນີ້. ເຊືອກຂາດພໍແຮງແນ່ນີ້ເນາະ. ຫວານຢູ່ພີ່ນ້ອງ ໝາກສາລີ. ໂອ້ ຕາຍ. ຄືຂີ້ຮ້າຍເອົາແທ້. ໂຕເທົ່າໃດພໍ່ນີ້ນະ? ໃຫ້ເພິ່ນເທົ່າໃດນີ້ນະ? ແພງປານໃດ? ຮະ? 5 ລ້ານ 5. 5 ລ້ານ 5. 5 ລ້ານ 5 ວ່າຊັ້ນ ປະມານ 8-9 ພັນນີ້ແຫຼະພີ່ນ້ອງ ບໍ່ຮອດໝື່ນ. ເອົາມາແຕ່ນາແກ່ໃສ່ລົດໄຖມາຕິ. ເຊືອກຜູກໃສ່ລົດໄຖ ແລ້ວກໍຕາມກົ້ນກັນມາເລີຍບໍ່ນະ? ໂອ້ ແຫພີ່ນ້ອງເອີຍ ຈັບດີໆໂລດບາດນີ້. ໝູນລົດເພິ່ນມາຮັບເອົາ ພໍ່ຄ້າເພິ່ນມາຊື້. ເພິ່ນຊິໄປເອົາຂຶ້ນພຸ້ນແລ້ວບາດນີ້ເນາະ. ມັນຕ່ຳແດ່ເນາະ. ໂອ້ໂຕ ໄປແລ້ວ. ໂອ້ຍ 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 ຂອງແຂງລະບາດນີ້. ໂອ້ຍ ເປັນຕາຢ້ານແທ້. ຜູ້ ໂອ້ຍ ແຮງແທ້ເນາະພໍ່ເນາະ. ໂອ້ ງົວໂຕນີ້ຊົນຂ້ອຍສອງເທື່ອເລີຍ. ອັນນີ້ນະ ຕຳໃສ່ທ້ອງຂ້ອຍ. ປາ ດ ເກງໃນໂຕນີ້ເດ້ ເນາະ. ບໍ່ເຫັນເຊືອກຂາວຈົນຂາດເລີຍ. ຊົນທັງພໍ່ຫັ້ນເດ້. ໂອ້ຍ ໂອ້ຍ ກະມຸກກະໃຈແທ້. ຈຶ່ງພໍລາວຈັ່ງຂາຍພີ່ນ້ອງເອີຍ ງົວຂີ້ລຶ. ຊົນສອງເທື່ອແລ້ວວະ ຊົນເຂົ້າທ້ອງແລ້ວວະ. ເບິ່ງມັນຊິໂຫຼດຕ່ຳນັ້ນນະ. ໂອ້ ເດ້ ລຸກກະເດ້. ໂອ້ໂຫ. ເອົາ ບ່າວຕູນຊິຢູ່ໄກໆ ເອົາເບິ່ງກ່ອນ ວິທີເພິ່ນເອົາຂຶ້ນລົດພີ່ນ້ອງ. ເບິ່ງເດີພີ່ນ້ອງ ມັນຊິຂຶ້ນງ່າຍຢູ່ບໍ່? ຮຶບ ຮຶບ ໄປຫຍັບຕົວນີ້ຕະແກງແລ້ວ ຕົວນີ້ ງົວຄວາຍຍອມຮັບພີ່ນ້ອງ ຢູ່ບ້ານນີ້ຍັງຫຼາຍຢູ່ເນາະ ແຕ່ລະຄອບແຕ່ລະຄົວນີ້ ຜູ້ມີນີ້ ປ້າ ບໍ່ຕ່ຳກວ່າ 20 30 ຈັ່ງຊີ້ໄດ໋ພີ່ນ້ອງ. ຮຶບ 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 ອຸ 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 ອຸ. ຢ້ານເໝືອນກັນເນາະ. ດີດກັນແພງແລ້ວເຈົ້າ. ບໍ່ໃຫ້ຈັບຕີນໜາໂວ້ຍ ບໍ່ຍອມຂຶ້ນເນາະ ຢ້ານຄືກັນມັນກໍໄດ້. ເຮີ້ຍ ມັນຊັກຂະໂຍງແລ້ວນະ ກິນນີ້ປະປະເດີເສື້ອຜ້າ. ເດ້ ເດ້ ເດ້. ມັນບໍ່ດອງ ດອງ ນີ້ ໂອ້ຍ ມັນເຮັດບາດດຽວ. ຂຶ້ນ ມັນຂຶ້ນ ຂຶ້ນງ່າຍໆຕິ. ເຮີ້ຍ ລໍຈັງຫວະຢູ່ເດ້ ລາວກໍໄດ້ ຮຽບຮ້ອຍພີ່ນ້ອງ. ມັນຊົນແລ້ວບໍ່ພອນນະ? ມັນຊົນແລ້ວ ມັນໂດດໃສ່ລົດ. ປ້າ ພວກມັນ ພວກລູກແມ່ມັນຫັ້ນ ຂີ້ລືດີເນາະ. ລະວັງເດີພີ່ນ້ອງເອີຍ ເປັນຕາຢ້ານຢູ່ໂຕນີ້ ງົວຂີ້ລືນີ້ນີ້. ໄປ ດຽວໄປເບິ່ງຕໍ່ພີ່ນ້ອງເອີຍ. ມື ກ້ອຍໆ ເນາະ. ສັ່ນເທົ່າໃດແຮງສັ່ນເດ້ນີ້ ໄປຢຽບຕື່ມເດ້ເນາະ. ໂອ້ໂກຍ ມຶນຍວດໆ ບາດນີ້. ຂ້ອຍກຳລັງຊິຫຼີຂອງຂ້ອຍໄປທຳ ໂທດ ໂທດ ໂທດ. ທັບມື ທັບມືລະບ່າວລະບາດນີ້. ເຕັມເລີຍ. ໄປ 12 ເຄິ່ງ ໄປບາກໜ້ອຍໜຶ່ງ. ບາກບ່າມັນບໍ່? ພໍໄດ້ຊົບເຂົ້າຫັ້ນບໍ່? ທາງກົງຂຶ້ນ ທາງກົງລົງ. ເບິ່ງດູ ໂຕນີ້ຊິເປັນໄມ້ເກົ່າພີ່ນ້ອງເອີຍ ເຫຼືອຈາກເຮັດເຮືອນເຮັດຊານນັ້ນແຫຼະ. ຫາກົບແລ້ວໄດ້ລະ ແລ້ວ ແມ່ນ ຮຽບຮ້ອຍແລ້ວ. ມີແຕ່ວ່າດຽວບ່າວຕູນຊິໄປເບິ່ງໄມ້ທີ່ວ່າຍາວສ່ຳນີ້ນີ້ ຢາກໄດ້ອີກເສັ້ນໜຶ່ງບໍ່? ໂດຍ ດຽວບ່າວຕູນຊິໄປເບິ່ງເຮືອນນ້ອງພັນນັ້ນກ່ອນ ດຽວຊິໄປຂໍຊື້ນຳເພິ່ນວ່າຊັ້ນຊະ. ກໍບໍ່ໄດ້ວ່າໄປເບິ່ງຊື່ໆດອກ ດຽວຊິໄປຖາມທາງລຸງໜວດນຳ ເພາະວ່າທັງເບິດທັງມວນກໍເປັນທາງລຸງໜວດທີ່ເພິ່ນເຮັດເຮືອນເຮັດຊານນີ້ນະ ທາງບ່າວຕູນກໍບໍ່ເອົາຊື່ໆດອກພີ່ນ້ອງເອີຍ ກໍຊິຂໍຊື້ນຳເພິ່ນ ວ່າເພິ່ນຊິຂາຍເສັ້ນເທົ່າໃດ ຫຼືວ່າຈັ່ງໃດ ດຽວບ່າວຕູນຊິເຂົ້າໄປຖາມເບິ່ງເນາະ. ມັນຍັງຂາດຢູ່ໂຕໜຶ່ງວ່າຊັ້ນ ຕ້ອງການຍາວສ່ຳນີ້ບໍ່? ໂດຍ. ປະມານຈັກແມັດນີ້ນະ? 4 ແມັດ 50. 4 ແມັດ 50. ໂດຍ. ໂຕນັ້ນນະຊິໄດ້ຢູ່ດອກເນາະ. ເບິ່ງ ດຽວບ່າວຕູນຊິໄປຖາມເບິ່ງກ່ອນ ດຽວໄປຖາມເບິ່ງໃຫ້ກ່ອນເດີ. ໂດຍ ໂດຍ ພໍດີກະກຽມໄວ້ຢູ່ພີ່ນ້ອງ ໃສ່ນັອດໃສ່ຫຍັງຮຽບຮ້ອຍລະ ທາງນັ້ນກໍໄດ້. ດຽວໄປຖາມເບິ່ງທາງລຸງໜວດກ່ອນລະດັບແລກ ໄປຕາມຂັ້ນຕອນເພິ່ນນັ້ນແຫຼະພີ່ນ້ອງເອີຍເນາະ. ໄປເບິ່ງໄມ້ເບິ່ງຕອກກ່ອນ ມີແຕ່ວ່າລະດັບແລກ. ໂດຍ ສະບາຍດີເດີ. ສະບາຍດີເດີລຸງເດີ. ໂດຍ ເຈົ້າ. ຍັງຄ່ອຍຄົນຍັງໃຫຍ່ແທ້ນະ. ບໍ່ ຂ້ອຍຊິມານີ້ແຫຼະ ມານີ້. ໂອ້ຍ ຄືດີນີ້ ເມື່ອກີ້ນະ. ໂດຍ ອ້າຍລະຝາກເງິນມາໃຫ້ອີ່ຫຼ້າ ເອົາ. ໂອ້ຍ ຄືຢ້ານ. ອໍ ໂຕ ຢ້ານຮອດເງິນບາດນີ້ເນາະ ຊ່າງຢ້ານແທ້ນີ້. ອ້າວ ພໍດີແຫຼະ ຖາມທາງຜູ້ໃຫຍ່ເຮົາກ່ອນ. ໂດຍ ກໍພໍດີວ່າ ໂດຍ ສຳບາຍດີລຸງ ພໍດີວ່າທາງອ້າຍລາວວ່າຢາກໄດ້ໄມ້ ມັນຍັງຂາດຢູ່ເສັ້ນໜຶ່ງລາວວ່າ ທີ່ວ່າໃສ່ຄູ່ກັບໂຕນັ້ນແຫຼະ. ແລ້ວບັດນີ້ແຫຼະ ທາງອ້າຍລາວວ່າເຫັນແຕ່ຢູ່ໃນເຮືອນນ້ອງພັນນັ້ນພໍດີລາວວ່າ ແລ້ວພໍດີທາງຂ້ອຍກໍເລີຍວ່າຊິມາຖາມທາງເຈົ້າເບິ່ງວ່າ ຊິຂໍຊື້ນຳນ້ອງເພິ່ນຊິໄດ້ຢູ່ບໍ່ນະ ກໍຊິຖາມເຈົ້ານຳຫັ້ນແຫຼະ. ກໍໄດ້ຢູ່ ບໍ່ຊື້ກໍໄດ້ ເພາະວ່າຕອນທີ່ລຸງໜວດໄດ້ເຮັດທາງເຮືອນແມ່ຕູ້ເນາະ ໜວດກໍໄດ້ເຄີຍເວົ້າໄປແລ້ວວ່າໄມ້ສ່ວນທີ່ເຫຼືອ ສ່ວນທີ່ເຫຼືອນີ້ ທັງຖືວ່າເປັນສ່ວນຂອງລຸງໜວດຊື້ນະ. ໂດຍ ໂດຍ. ແລະ ເຫຼືອຈາກເຮືອນແມ່ຕູ້ ຫຼືວ່າເຮືອນນ້ອງພັນນີ້ກໍແລ້ວແຕ່ ແລະ ສົມມຸດວ່າລຸງໜວດມາເຮັດສ່ວນໃດສ່ວນໜຶ່ງນັ້ນບໍ່ພໍແຫຼະ ລຸງໜວດສາມາດຊິໂຍກຍ້າຍຈະມາໃສ່ໄດ້. ໄດ້ຢູ່ເນາະ. ແມ່ນ ເພາະວ່າລຸງໜວດເຄີຍເວົ້າໄປແລ້ວ. ແລ້ວກະທາງຜູ້ໃຫຍ່ເພິ່ນກະເຄີຍເວົ້າລຸງໜວດຄືກັນ ຜູ້ເພິ່ນຊື້ກໍໄດ້. ໂດຍ ໂດຍ. ມີແຕ່ວ່າຄຳວ່າສົມມຸດວ່າມັນບໍ່ພໍເນາະ ເພິ່ນກະວ່າໄມ້ສ່ວນທີ່ເຫຼືອກະປະໄວ້ກໍບໍ່ມີປະໂຫຍດ ເພິ່ນວ່າ ບໍ່ໄດ້ເຮັດຫັ້ນເຮັດນີ້. ແມ່ນ ປະໄວ້ມັນກໍຖິ້ມເສຍຊື່ນະ. ໂດຍ. ເພາະວ່າເຮົາກໍຄືເຄີຍເຫັນນັ້ນແຫຼະ ເນາະ ປະໄວ້ແລ້ວກະເປັນອັນເສຍ. ເຮົາທາງທີ່ເຮົາມາໃຊ້ປະໂຫຍດດີກວ່າ. ໂດຍ. ເຮົາໄປຊື້ກະເສຍເງິນອີກ ເສຍເງິນອີກ. ແມ່ນ ທາງທີ່ເຮົາເອົາສ່ວນທີ່ນັ້ນນະ ມາໃຊ້ເນາະ. ແມ່ນ ມາໃຊ້ງານຍັງດີກວ່ານະ ເພາະວ່າທາງນ້ອງເຄີຍເວົ້າໄປແລ້ວແຫຼະ ເວົ້າຫຼາຍຄລິບຢູ່. ຜ່ານມາກໍໄດ້ວ່າ ຖ້າວ່າມັນເຫຼືອມັນຫຍັງກໍ ຖ້າວ່າເປັນເຄສທີ່ລຸງໜວດຍັງເຮັດນະ. ໂດຍ. ເນາະ. ແມ່ນ ແມ່ນ. ລຸງໜວດນະສາມາດທີ່ເອົາໄມ້ທີ່ເຫຼືອນີ້ໂຍກຍ້າຍມາໃສ່ໄດ້ນະ. ໂດຍ. ເພາະວ່າມັນກໍບໍ່ໄດ້ຫຼວງໄປຫຼາຍເນາະ ເສັ້ນໜຶ່ງ ໄມ້ເສັ້ນດຽວ. ແມ່ນ. ເນາະ ເຫຼືອກໍດີກະເທີນແຫຼະເນາະ ປະໄວ້ຈັກຊິເຮັດຫຍັງຫັ້ນນະ. ແມ່ນ. ເພາະວ່າເຮັດຫຍັງກໍບໍ່ໄດ້ ເພາະວ່າຄືໄຂ່ເປັດໄຂ່ໄກ່ກໍຈະໄປທອດກິນເນາະ. ແມ່ນ ກໍພໍດີແຫຼະ ກໍຖາມທາງລຸງໜວດນຳ ອັນງົບກໍຄືເອົາງ່າຍໆ ກໍແມ່ນມີທັງບ່າວຕູນກັບລຸງໜວດນີ້ແຫຼະ ທີ່ເຮັດຮ້ານຄ້ານ້ອງກຶ ຫຼືວ່ານ້ອງລາພອນເຮົານີ້ເນາະ ແລ້ວກໍເລີຍກໍປຶກສາຫາລືກັນແຫຼະ ແລ້ວບັດນີ້ແຫຼະຊິຖາມອັນງົບທາງເຈົ້ານັ້ນ ເປັນຄ່າຊ່າງເລີຍບໍ່ ຫຼືວ່າແນວໃດ? ແມ່ນ ເປັນຄ່າຊ່າງ ແຕ່ວ່າຍັງຂາດຢູ່ 200,000. ຍັງຂາດຢູ່ 200,000. ທາງລຸງໜວດມີຢູ່ 3,300,000 ກີບ. 3,300,000 ຍັງເຫຼືອຢູ່ 200,000 ເນາະ. ແມ່ນ. ເພາະວ່າຄ່າຊ່າງ 3,500,000 ເນາະ. ແມ່ນ. ແຕ່ວ່າກະຖືວ່າສ່ຳນີ້ກະຖືວ່າໂອເຄ ໄດ້ ໄດ້ຢູ່ ເນາະ. ເຈົ້າກໍຊິມີອັນນີ້ແບບວ່າ ໂດຍ ກະເບິ່ງ ຖ້າວ່າມັນເຫຼືອຊື້ເຄື່ອງຊື້ຂອງແລ້ວ ເຮົາຈັ່ງໂຍກຍ້າຍໃສ່ກັບອັນຄ່າຊ່າງຫັ້ນ. ຊິໄດ້ຢູ່ດອກເນາະ ຂອງເຫຼືອເລື່ອງບໍ່ຫຼວງບໍ່ຫຼາຍເນາະ. ແມ່ນ ເພາະວ່າມັນ 200,000 ຖ້າວ່າມັນບໍ່ພໍອີ່ຫຼີກໍຊິຕື່ມໃສ່ດອກ. ແມ່ນ ບໍ່ຍາກດອກ ຄົນລະແສນໜຶ່ງ ຊິຍົກເງິນສ່ວນໂຕໃຫ້ນະ. ໂດຍ ກໍບໍ່ຕູນພີ່ນ້ອງ ແມ່ນ ເນາະ ເພາະວ່າມັນກະຕ່າງຊ່ວຍເຫຼືອກັນນັ້ນແຫຼະ. ແມ່ນ ເນາະ ຢາກໃຫ້ນ້ອງເພິ່ນໄດ້ຫັ້ນແຫຼະພີ່ນ້ອງເອີຍ. ຄືວ່າຈັ່ງໃດເນາະ ເອົາ ມີແຕ່ວ່າດຽວຂ້ອຍຊິໄປເບິ່ງກ່ອນເດີຊັ້ນເດີ. ໂດຍ ໂດຍ. ຢູ່ໃນເສັ້ນຕາລາງເຮືອນນ້ອງພັນນະພີ່ນ້ອງເອີຍ. ແມ່ນ ເອົາໂລດມາໃສ່ໂລດ ເພາະວ່າປະໄວ້ເປັນອັນຖິ້ມໄປຊື່. ເຫັນບໍ່ ຕັ້ງແຕ່ປະເພິ່ນໄວ້ຫັ້ນນະ ກໍບໍ່ໄດ້ເອົາ ກໍຍັງບໍ່ໄດ້ຍ້າຍໄວ້ຢູ່ຫັ້ນນະ ບໍ່ໄດ້ໂຍກໄປທາງໃດ. ບໍ່ ຢູ່ຫັ້ນແຫຼະ ບໍ່ໄດ້ ກໍຍັງບໍ່ໄດ້ໄປເກັບວ່າຊິໃຫ້ມັນ ໝ່ອງໃດມັນດີໆແດ່. ຍັງເອົາເຍາະຕັ້ງແຕ່ເຮັດເຮືອນແລ້ວ. ໂດຍ ເອົາ ຊັ້ນມີແຕ່ດຽວໄປເບິ່ງກ່ອນເດີລຸງເດີ. ດຽວຈັ່ງຄ່ອຍໄປຫາມາໄວ້ໃຫ້ອ້າຍຊ່າງເພິ່ນໃຊ້ກ່ອນບາດນີ້. ພໍດີວ່າ ຢ່າງໜຶ່ງເຂດນີ້ກໍເປັນເຂດທີ່ລຸງໜວດຍັງ ແມ່ນ ເຮັດ ເຮັດຢູ່ ເຮັດຢູ່ວ່າຊັ້ນຊະ ກໍນຳກັນນີ້ແຫຼະພີ່ນ້ອງເອີຍ ສອງຄົນ ທັງພໍ່ຕູນກັບລຸງໜວດນີ້ແຫຼະ. ດຳເນີນການຊ່ອຍກັນຫຼາຍໆທາງ ທັງຜູ້ໃຫຍ່ທັງລຸງໜວດນຳແດ່ ຜູ້ໃຫຍ່ທັງພໍ່ຕູນນຳແດ່ ຊ່ອຍກັນສົມທົບເຮັດຮ້ານຄ້ານ້ອງເພິ່ນນີ້ແຫຼະ. ແລ້ວບັດນີ້ແຫຼະກໍໄດ້ຊິໄປເບິ່ງໄມ້ຕົວນັ້ນກ່ອນ. ແມ່ນ ເພາະວ່າໄມ້ມັນໜ້າດຽວກັນເດ້ ໜ້າດຽວກັນຢູ່ເນາະ. ເພາະວ່າອາມາມັນກໍບໍ່ແມ່ນຄົນອື່ນຄົນໄກເດ້ ເພາະວ່າເປັນລູກຫຼານ ເປັນເອື້ອຍເປັນນ້ອງເພິ່ນເອງ. ໂດຍ ເນາະ ກໍບໍ່ໄດ້ວ່າເປັນເຂດອື່ນເນາະ ເຂດທີ່ວ່າບໍ່ແມ່ນສາຍເລືອດເພິ່ນ ເຮົາກໍອີກເລື່ອງໜຶ່ງ. ແມ່ນ ແມ່ນ. ອັນນີ້ປະໄວ້ກໍດຽວກະດອກຖິ້ມໄປຊື່ ເອົາມາໃຊ້ເປັນປະໂຫຍດຊະເນາະ. ແມ່ນ ໃຫ້ມັນແລ້ວມັນທົ່ວ. ຊ່າງເພິ່ນເຮັດຕຽງໃຫ້ນະ ບອກໃຫ້ເອົາອັນໄມ້ມາຕອກໃສ່ ຍັງບໍ່ເຫັນມາຕອກຢູ່. ໃຫ້ມັນເຕັມພໍໄດ້ນັ່ງຫັ້ນນະ. ແມ່ນ. ຍັງບໍ່ໄດ້ໃສ່ຢູ່ບໍ່? ຕາຍ ຢູ່ສ່ຳໃດກໍສ່ຳນັ້ນບໍ່ຊະເຮີ້ຍ. ພໍໄປປີນແລ້ວນະ ໄມ້ໄຜ່ຫວານນີ້ ຕັດລົງມາແລ້ວກໍຜ່າເປັນນິ້ວເປັນນິ້ວ ແລ້ວກໍຕອກພໍໄດ້ນັ່ງນັ້ນ. ແມ່ນ. ເນາະ ໄມ້ກໍແມ່ນຫຼາຍບໍ່ຫຼາຍພີ່ນ້ອງເອີຍ. ເພາະວ່າໄມ້ທີ່ເຮັດຕຽງນັ້ນກໍເກັບໄມ້ຈາກເຮືອນນ້ອງພອນເພິ່ນໄປເດ້. ໂອ້ ພວກອັນທີ່ວ່າເສດໂຕເຮືອນນ້ອງເພິ່ນແຕ່ກ່ອນນັ້ນບໍ່? ແມ່ນ. ຈັ່ງຊັ້ນແຫຼະ ແລກກັນຊະ. ທີ່ເຮັດນີ້ບໍ່ແມ່ນວ່າໄມ້ເຮືອນນ້ອງພັນເດ້ ໄມ້ເກັບຈາກພີ້ໄປ. ຈັ່ງພໍແດ່ຊັ້ນເນາະ. ເອົາ ໂອເຄຊັ້ນ ຄຳວ່າແນວນັ້ນເດີລຸງເດີ. ໂດຍ ດຽວໄປເບິ່ງກ່ອນ ໄປເບິ່ງກັບນ້ອງເພິ່ນກ່ອນ. ໂດຍ ໄປພີ່ນ້ອງ ດຽວໄປເບິ່ງກ່ອນເນາະ. ມໍເຕີ ມິເຕີໄຟຍັງບໍ່ທັນມາບໍ່ນີ້? ຍັງຢູ່ເດ້ເນາະ. ຮັລໂຫຼ ນີ້ໃຜຢູ່ເຮືອນນີ້? ລົງມານີ້ນະກວ່າ. ນີ້ແຫຼະພີ່ນ້ອງ ເສັ້ນນີ້ແຫຼະ. ພໍດີທາງລຸງໜວດກໍວ່າໄປເອົາມາໃຊ້ໂລດວ່າຊັ້ນ. ພໍດີກໍລຸງໜວດກໍຍັງໄດ້ເຮັດນຳຢູ່ຫັ້ນນະພີ່ນ້ອງ ກໍຊິວ່າ ໄກ່ນ້ອຍເພິ່ນຄືຫຼາຍແທ້ນີ້. ສະບາຍດີ. ເຮັດຫຍັງຢູ່? ໄປໜຶ້ງເຂົ້າ. ໜຶ້ງເຂົ້າ. ກິນເຂົ້າແລ້ວຮຽບຮ້ອຍແລ້ວບໍ່? ໂດຍ. ເປັນຈັ່ງໃດຄືຢ້ານອ້າຍແທ້ບາດນີ້? ຄືຖອຍຫຼັງຍາວໆໄປ. ໂອ້ຍ ບໍ່ກັດນາເຮີ້ຍ ເຫັນວ່າກໍໄດ້ເນາະ. ບໍ່ໄດ້ໄປທາງໃດບໍ່? ເພິ່ນຢ່າແລ້ວບໍ່? ອັນໄປອັນນັ້ນນະ ອັນຮັບຈ້າງຖາງປ່າໄມ້ມິກໄມ້ຫຍັງ ຄືໂຕໄປແຕ່ກ່ອນ. ກະຍັງຢູ່ນັ້ນ ເຂົາບໍ່ເອົາຄົນແລ້ວ ຖ້າເພິ່ນເອົາຫັ້ນໄປແຕ່ເຊົ້ານີ້ແຫຼະ. ເພິ່ນຢຸດຈ້າງແລ້ວຊັ້ນບໍ່ ຫຼືວ່າແນວໃດ? ຫຼືວ່າເພິ່ນເອົາຄົນແລະຈຳນວນຈຳກັດ? ໂດຍ. ຄົບແລ້ວ. ເຈົ້າເກົ່າທີ່ເຈົ້າໄປເຮັດນັ້ນລະວະ? ເພິ່ນມາຮັບເອົາຢູ່ບ້ານພີ້ບໍ່? ກະຂີ່ລົດໄຖໄປ. ຂີ່ລົດໄຖໄປ. ເອົາຊັ້ນ ມີແຕ່ວ່າທາງອ້າຍວ່າຊິມາເວົ້ານຳເຈົ້ານີ້ແຫຼະ ອັນວ່າຊິມາເອົາໄມ້ ມາຂໍໄມ້ນຳນີ້ແຫຼະ. ນີ້ ໂດຍ ເສັ້ນນີ້ໄດ້ເຮັດຫຍັງຢູ່ບໍ່? ບໍ່ໄດ້ເຮັດຫຍັງ. ໂດຍ. ກໍບໍ່ໄດ້ເຮັດຫຍັງແຫຼະ ທາງອ້າຍຊິຂໍຊື້ນຳ. ບໍ່ ເອົາຊື້ກໍໄດ້ ເອົາຊື້ກໍໄດ້. ຂາຍໃຫ້ເທົ່າໃດ? ບໍ່ ບໍ່ໄດ້ຂາຍ ໃຫ້ທາງເອື້ອຍເພິ່ນເຮັດຮ້ານກໍໄດ້. ເຮົາກໍບໍ່ມີຫຍັງແນວເຮັດ ແລ້ວກໍປະເອົາໄວ້ກໍ ບໍ່ໄດ້ເຮັດຫຍັງເນາະ. ພໍດີວ່າມັນຍັງຂາດຢູ່ເສັ້ນໜຶ່ງ ທີ່ເພິ່ນຕ້ອງການທາງອ້າຍຊ່າງລາວນະ ແລ້ວກໍເລີຍວ່າທາງອ້າຍຊ່າງລາວວ່າ ຢູ່ເຮືອນນ້ອງ ຕາລາງເຮືອນນ້ອງພັນນັ້ນໄດ້ຢູ່ບໍ່ຕູນ ວ່າຊັ້ນ. ທາງບໍ່ຕູນກໍເລີຍວ່າ ເອົ້າ ຖ້າຈັ່ງຊັ້ນແຫຼະ ຊິມາຖາມທາງນ້ອງເພິ່ນ ແຕ່ບໍ່ຕູນກໍໄດ້ລົມໄປແລ້ວລະກັບລຸງໜວດມື້ກີ້ນີ້ ກໍເພິ່ນກໍວ່າ ເອົາມາໃຊ້ໂລດ ບໍ່ເປັນຫຍັງ ວ່າຊັ້ນ. ກໍບໍ່ຕູນກໍເລີຍຊິມາຖາມທາງນ້ອງເພິ່ນນຳ ແລ້ວກໍວ່າຊິຂໍຊື້ຫັ້ນແຫຼະ. ບໍ່ຊື້ກໍໄດ້ ໃຫ້ທາງເອື້ອຍເພິ່ນ. ຢ້ານວ່າ ຊື້ກໍໄດ້. ໄດ້ຢູ່ເນາະ. ບໍ່ແມ່ນຜູ້ອື່ນຜູ້ໄກ ກໍເອື້ອຍເຮົາເອງ. ເອົາ ຊັ້ນມີແຕ່ວ່າຈັ່ງຊັ້ນເດີພີ່ນ້ອງເດີ ບໍ່ຕູນກະໄປຕາມຂັ້ນຕາມຕອນເດີ ກໍບໍ່ໄດ້ວ່າພຸ້ນວ່າພີ້ໄດ໋ເນາະ. ມີແຕ່ວ່າທາງບໍ່ຕູນຊິເອົາໄມ້ເສັ້ນນີ້ແຫຼະ ເອົາໄປໃຊ້ກ່ອນ. ແມ່ ຖ້າຫາກວ່າມັນບໍ່ພໍ ຫຼືວ່າຈັ່ງໃດ ແລ້ວກໍຈັ່ງຄ່ອຍວ່າກັນອີກເທື່ອໜຶ່ງເນາະ. ໂດຍ. ແລ້ວຫຍັງກິນເຂົ້າແລງມື້ນີ້ນະ? ກິນແກງໜໍ່ໄມ້. ແກງໜໍ່ໄມ້. ໃຜໄປຫານະ? ກະອັນນັ້ນກະພໍ່ເພິ່ນ. ເອີ ເພິ່ນເອົາມາ. ເອີ ບ້ານນາບໍ່ ບ້ານນາບໍ່ພຸ້ນ. ໂດຍ. ເອີ ເອົາ ຊັ້ນເບິ່ງ ມີແຕ່ວ່າເບິ່ງກ່ອນເນາະ ເປັນແນວໃດ? ໂອ້ໂຕ ໜັກຢູ່ເດ້ໂຫເອີຍ. ໃສ່ເດ້ ບາດນີ້ຫາຜູ້ຊ່ອຍກ່ອນ. ໃສ່ອ້າຍແບກຂຶ້ນ. ຮະ ໂຕຊິແບກກັບອ້າຍບໍ່? ເອີ ເອົາ ຈັ່ງຊັ້ນ ອ້າຍຫາຈັບກ້ອງໃຫ້ອ້າຍແດ່ຊັ້ນລະ. ຈັບກ້ອງໃຫ້ອ້າຍແດ່ໄປ. ເອີ ເບິ່ງ ກໍ ອຸ້ຍ ສຽນຕຳມືເລີຍ ທັນທີໃດກໍໄດ້. ເອີ ໝົດເລີຍ. ໝົດບໍ່? ປັດອອກກ່ອນລະ. ເດີ ໜັກຢູ່ເດ້ຫຼ້າເອີຍ. ຮຶບ ໄປ ຍ່າງໂຕນັ້ນ ຍ່າງອອກ. ອຶບ ເອີ ອຶບ. ໄດ້ບໍ່ເຮີ້ຍ? ບໍ່ໜັກບໍ່? ໄປໃສອ້າຍ? ຮະ? ຂ້າງໆລະ. ເອີ ນັ້ນລະ ດຽວ. ໂອເຄ ມາ ອຶບ ວາງກ່ອນເຈົ້ານະ. ໂອເຄ ໄດ້ລະ. ໂຕ ປານນັ້ນວ່າເພິ່ນຢາກແບກຜູ້ດຽວເດ້ພີ່ນ້ອງ. ເອີ ມາລະ ຂອບໃຈຫຼາຍໆ ຂອບໃຈເດີ. ເອີ ຂອບໃຈຫຼາຍໆເນາະ ກະຖືວ່າ ເອີ ຂອບໃຈ ຂອບໃຈນີ້ລະ ຊ່ອຍກັນພີ່ນ້ອງເອີຍເນາະ ກະທີ່ເພິ່ນຕິດໂຕວ່າຊັ້ນສາ. ເວົ້າບໍ່ແນ່ໄດ໋ ຫາເງິນຫາຄຳ ຫຼືວ່າຖືກລາງວັນທີໜຶ່ງມານີ້ ໂຢ ເປີດຮ້ານຄ້າມານີ້ ໂຢ ເນາະເຮີ້ຍ ເວົ້າບໍ່ຊ່າງເວົ້າ ຄົນເຮົາ. ປິດໄວ້ກ່ອນເນາະ ປະຕູເນາະ ມື້ອື່ນເອົານັອດໃສ່ເນາະ. ຮະ? ໃສ່ຢູ່ບໍ່? ໃສ່ຢູ່ບໍ່? ຂາດບໍ່ນັອດ ເອົາອີກບໍ່? ແຕ່ໃນປະຕູໃດ? ຮະ? ບໍ່ ຕົວຖ້າວ່າມັນສະດວກປານໃດກໍໄດ້ເບິດນະ ເຮົານະບໍ່ຍາກ. ໃສ່ແຕ່ປະຕູນໄດ້ ໃສ່ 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 ເພາະວ່າຕອນນັ້ນອ້າຍວ່າສັ່ງສີ່ໂຕ ແຕ່ໃສ່ສະເພາະຂ້າງລ່າງວ່າຊັ້ນ. ໃສ່ນັອດກໍໄດ້ ບໍ່ເປັນຫຍັງ ດຽວເຮົາຊື້ເຂົ້າມາໃຫ້ມື້ອື່ນ. ເຈາະເລີຍ ຊື້ ເອົາມາໂລດ ປະມານຈັກໂຕ? ສີ່ໂຕ ສີ່ໂຕ. ໂດຍ. ເພີ່ມອີກສີ່ເນາະ. ເອົາມາໃສ່ກ່ອນໂລດ ເອົາຕົວມາໃສ່ກ່ອນ ໃຫ້ມັນແລ້ວກ່ອນ. ໄດ້ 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 ບໍ່ເປັນຫຍັງ. ຍັງຢູ່ສອງໂຕເດ້. ບໍ່ຍາກດອກ. ເອີ ໄດ້ ເບິ່ງຜູ້ເກົ່າມື້ນະ. ມື້ອື່ນກໍເກົ່າຕ່າງຫາກ ເອົາມາລຽນໄວ້ຢູ່ຊື່ມື້ນີ້. ໂດຍ. ມາປະກອບໂຄງນະ ຕົວອື່ນຍັງຊີ້ໄວ້ ຊີ້ແລ້ວຕອກຈິກໄວ້ ໃສ່ຕົວນີ້ໃຫ້ມັນແລ້ວໂລດນະນີ້. ແລ້ວເພີ່ມປະຕູມາສວຍເບີດເຮົາຊິ ບໍ່ແລ້ວ ເອົານັອດຕົວມັນເຫຼືອນີ້ໃສ່ຕົວນີ້ ໃສ່ໂຄງຕົວນີ້ໃຫ້ມັນແລ້ວເລີຍ. ໃຫ້ມັນແລ້ວໃນຊຸດນີ້ໄດ້ບໍ່? ໂດຍ. ເອົາ ເຮັດເບິ່ງ ເຮັດຕົວໃດກະ ສຽນຕົວນັ້ນຖ້າຕິ ໄວ້ລົງຕີນເສົາຖ້າບໍ່? ຕີນເສົາຖ້າ. ໂດຍ. ສ່ຳເກົ່ານະ 17 ບໍ່? 17. 17 ສ່ຳເກົ່າແຫຼະ ປະຕູນ. ກົບໃຫ້ເດີ ປະຕູນເດີ ໄມ້ຕົວນີ້ກໍໄດ້ເດີ. ກົບໄດ້ ກົບໃຫ້ເດີ. ຮະ? ກົບໃຫ້ແລ້ວ. ອໍ ໂດຍ ຂອບໃຈຫຼາຍໆ ອ້າຍ. ກົບໃຫ້ແດ່ເດີວ່າຊັ້ນ. ເຫັນຄືມັນດຳ. ເອີ ດຳນີ້ນະ. ອໍ ຢາກໃຫ້ມັນກ້ຽງບໍ່? ເອີ ຕົວນີ້ຕິດຫົວຈຳພວກເຂົາ. ຕິດຫົວແລ້ວ ແລ້ວຕຶງ ຢູ່ປຸດເລີຍເນາະ. ອາໄສຕົວນັ້ນແຫຼະ ຕົວອັນນັ້ນເນາະ. ເຈາະ. ຈັບກໍບໍ່ໄດ້ນອນ. ໂອເຄ ມີແຕ່ຕາມນັ້ນໄດ້ຊະ ດຽວເຮົາຈັດແຈງມາໃຫ້ໄດ້ເດີ. ມີຕໍ່ອັນນັອດຢ່າງດຽວບໍ່? ມີແຕ່ບະລອງຢ່າງດຽວນີ້ເນາະ. ກັບພຽກໄດ້ບໍ່ຕຸ? ຫ່ານ ເວົ້າແລ້ວກະພຽກ ກໍໜຶ່ງເນາະ. ດຽວຊິຫາເບິ່ງໃຫ້ ລືມເລີຍບໍ່ລະກະ. ຮຽບຮ້ອຍ. ຂຶ້ນແລ້ວ ຂຶ້ນຢືນລະມື້ອື່ນ. ມື້ອື່ນນີ້ຂຶ້ນຢືນເລີຍແມ່ນບໍ່? ບໍ່ໄດ້ເລືອກມື້ຕິຄົນ. ຮະ ເລືອກເອົາໃນປາກໃນຄໍນີ້ແຫຼະເນາະ. ແກ້ກົ້ນເອົາແຫຼະ. ແມ່ນ ບໍ່ຍາກດອກ. ລົມເທິງບໍ່ໄດ້. ໄດ້ຢູ່ລະຫວາ ຍາວຢູ່. ໜຶ່ງ ສອງ ສາມ ສີ່. ເປີດບໍ່? ມັນມີຂີ້ໄມ້ເລີຍ ມີຂີ້ໄມ້ຕິດອັນນັ້ນຂຶ້ນມາ. ໝູນບໍ່ໄດ້ບໍ່? ມີຂີ້ໄມ້ຄັບ. ຖືວ່າຕຽມໄວ້ເປັນທີ່ຮຽບຮ້ອຍເນາະ. ໂອເຄລະພີ່ນ້ອງ ມີແຕ່ໄມ້ເສັ້ນນັ້ນກໍປ່ອຍໃຫ້ທາງອ້າຍລາວຕັດກົບ. ນີ້ແຫຼະ ເປັນຄູ່ໂຕນີ້ແຫຼະພີ່ນ້ອງເອີຍ ໂຕຄອນສົ່ງຍື່ນອອກໄປ ໂຕຄ້ຳທາງໜ້ານັ້ນແຫຼະ. ອ້າຍລາວວ່າຢາກໄດ້ໂຕໜຶ່ງ ກໍເລີຍໄປເອົາມາຮຽບຮ້ອຍແລ້ວເນາະ. ເອົາ ຄ່ອຍຄ່ຳລົງແດງພີ່ນ້ອງເອີຍ. ໄປ ເພື່ອເປັນການບໍ່ເສຍເວລາ ທາງບ່າວຕູນກໍຊິໄດ້ຂໍຈົບຄລິບ ປິດຄລິບກ່ອນເນາະ. ດຽວທາງບ່າວຕູນຊິເຂົ້າໄປຢ້ຽມຢາມທາງແມ່ຕູ້ເພິ່ນກ່ອນ ເປັນຈັ່ງໃດແດ່. ໜາວເຢັນຈ່ອຍ ຈ່ອຍຢູ່ປະຈັກເນາະເຮີ້ຍ. ໄປເບິ່ງນຳກັນເນາະ ວ່າເປັນຈັ່ງໃດແດ່ພີ່ນ້ອງ. ໄປລະໄປ ຢູ່ດີມີແຮງ ສຳບາຍດີເດີ. ເອົາ ຂອບບຸນຂອບຄຸນຫຼາຍໆພີ່ນ້ອງ ສຳບາຍດີ.